ສຳລັບອັນມື້ນີ້ກໍມີອັນ FC ເພິ່ນຖາມເຂົ້າມາ ກໍເປັນຄູອາຈານເພິ່ນເນາະ ຢູ່ທາງໄຕພຸ້ນແຫຼະ ເພິ່ນຖາມວ່າໃຫ້ຕູ້ວັງອັນແນະນຳວິທີການຕັ້ງຂະໜາດເຈຍ ຫຼືວ່າວິທີການປິ່ນຊອງແຈ້ງການແບບນີ້ເນາະ ເປັນຊອງຂາວແບບນີ້ນະ ຜູ້ໃດກໍຄືຊິເຄີຍເຫັນເນາະ ໂຕນີ້ນະ. ແລ້ວວັນນີ້ຕູ້ວັງກໍຊິມາແນະນຳວິທີການວັດແທກເຈຍ ເພາະວ່າມັນກໍເຂົ້າກັບອັນວິທີການພິມຊອງບັດເຊີນນະ ຊອງບັດເຊີນຈະເປັນຂະໜາດໃຫຍ່ຂະໜາດນ້ອຍ ແລ້ວກໍເປັນຂະໜາດແນວໃດ ເຮົາກໍຕ້ອງວັດແທກດີເດ້ ບໍ່ແມ່ນວ່າຊິອັນເຂົ້າໄປແລ້ວກໍປິ່ນອອກມາມັນກໍບໍ່ຖືກເນາະ ເຮົາຕ້ອງວັດແທກຂະໜາດເຈຍ ແລ້ວກໍໄປຕັ້ງຄ່າຢູ່ໃນອັນ Microsoft Office ເນາະ. ແລ້ວກໍຜູ້ໃດທີ່ວ່າຢາກອັນເອົາປຶ້ມໄປຮຽນເອງ ຕູ້ວັງກໍມີຂາຍນະ ແລ້ວກໍຜູ້ໃດຢາກຮຽນນຳຕູ້ວັງ ຕູ້ວັງກໍຮັບສອນຢູ່ທຸກໆສິ່ງທຸກໆຢ່າງ ນັ້ນກໍຄືອັນບັດເຊີນບໍ່ ແນວນີ້ແນວນັ້ນໄປຫຼາຍອັນແຫຼະ ຈະເປັນ YouTube ຈະເປັນອັນ Microsoft ພວກນັ້ນເປັນຕົ້ນເນາະ ຈະເປັນ Photoshop ການຕັດຕໍ່ແນວນີ້ນັ້ນ ຕູ້ວັງກໍສອນທາງອອນລາຍນະ. ແລ້ວໂຕນີ້ຕູ້ວັງກໍຊິມາແນະນຳເພິ່ນເນາະ ເພາະວ່າເພິ່ນຖາມມາ ແລ້ວກໍບັດນີ້ອັນເຮົາຈະມາແນະນຳເປັນບຸກຄົນ ກໍຢ້ານຄົນອື່ນທີ່ວ່າເຂົາຢາກຮູ້ ເຂົາຈະໄດ້ຮຽນນຳ ຫຼືວ່າໄດ້ເຮັດຕາມຫັ້ນນະ. ວິທີການວັດແທກເຈຍນະ ເຮົາຕ້ອງວັດແທກອັນລວງກວ້າງ ໂຕນີ້ລວງກວ້າງເນາະ ຕູ້ວັງກໍຊິມາຂຽນໃຫ້ເບິ່ງຢູ່ພີ້ເນາະ. ລວງກວ້າງວ່າມັນສ່ຳໃດ ບັດນີ້ນະ ຕູ້ວັງຊິມາຂຽນໃຫ້ເບິ່ງ. ຄືໂຕນີ້ຈະເປັນວັດແທກເລີ່ມແຕ່ 0 ຂຶ້ນມາຈະເປັນ 10.5 ເນາະ ລວງກວ້າງນີ້ ລວງກວ້າງນີ້ເຮົາຕ້ອງເບິ່ງເປັນ W ເທົ່າ ຮະ 10.5 10.5 ເອີ້ນວ່າຈຳເລີຍເນາະ ບໍ່ຕ້ອງວ່າຈຸດ. ແລ້ວກໍລວງຍາວບັດນີ້ນະ ໂຕນີ້ຈະເອີ້ນວ່າລວງຍາວເນາະ ລວງຍາວ ຫຼືວ່າເອີ້ນລວງສູງເດ້ ເພາະວ່າອັນຢູ່ໃນຄອມພິວເຕີມັນຈະວັດເປັນລວງສູງ. ໂຕນີ້ຈະເປັນ 23 ຈະເປັນ 23 ເທົ່າ 23 ໂຕນີ້ເອີ້ນວ່າ 10 ກໍໄດ້ເນາະ ໂຕນີ້ເນາະ. ເອົາໂຕທີ່ວ່າມັນພໍດີຊະ ບໍ່ຕ້ອງເອົາອັນຈຸດຫ້ານີ້ ເອົາສ່ຳນີ້ກໍໄດ້ ເປັນ 10. ແລ້ວບັດນີ້ເຮົາຈະມາເບິ່ງແນວນີ້ບັດນີ້ນະ ວິທີການປ້ອນຊອງຂາວເຂົ້າຢູ່ໃນເຄື່ອງປຣິນເຕີນີ້ນະ ເຮົາຈະເບິ່ງຫົວມັນເປັນໂຕນີ້ ຫົວມັນຢູ່ທາງນີ້ເນາະ. ແລ້ວບັດນີ້ໂຕນີ້ເບື້ອງຂວາ ເບື້ອງຂວາມື ໂຕນີ້ເບື້ອງຊ້າຍມື. ແລ້ວເຮົາຈະມາປ້ອນໃສ່ໂຕທີ່ແຫຼມໆ ຫົວມັນຈະໄປທາງຂວາມືເນາະ ແລ້ວກະບໍ່ຕ້ອງໄປໃສ່ລວງນີ້ເດ້ ໃຫ້ມາໃສ່ລວງນີ້ບັດນີ້ ມາໃສ່ລວງນີ້ ແລ້ວກະດຶງອັນຂອບໂຕນີ້ມັນຈຳເຈຍພີ້ ບໍ່ຕ້ອງມັນເຄັ່ງຫຼາຍ ປະມານສ່ຳນີ້ເນາະ ນີ້ ປ່ອຍມັນພໍດີເຂົ້າແບບນີ້. ແລ້ວບັດນີ້ເຮົາຈະມາເບິ່ງການຕັ້ງຄ່າຢູ່ອັນຄອມພິວເຕີເນາະ ບັດນີ້ນະ. ມາເບິ່ງຢູ່ຄອມພິວເຕີເນາະ ແລ້ວກະຜູ້ໃດທີ່ວ່າຢາກໄດ້ໄຟລ໌ບັດເຊີນ ຢູ່ໃນໄຟລ໌ໂຕນີ້ ຕູ້ວັງປະກອບຄົບທຸກອັນເນາະ. ຜູ້ໃດຢາກໄດ້ໄຟລ໌ບັດເຊີນ ບໍ່ວ່າຈະເປັນງານດອງ ງານອອກກຳ ຫຼືວ່າຊອງຂະໜາດອັນໃດອັນໃດ ຕູ້ວັງກະຈັດແຈງປະຢູ່ໃນໄຟລ໌ນີ້ໝົດເນາະ. ຜູ້ໃດຢາກໄດ້ກະທັກມາຫາຕູ້ວັງ ຕູ້ວັງອັນຈະແບ່ງປັນໃຫ້ໃນລາຄາທີ່ວ່າແບ່ງປັນເນາະ ໂຕນີ້ເນາະ. ແລ້ວບັດນີ້ມາເບິ່ງອັນວິທີການເຂົ້າໄປ ໂຕນີ້ເປັນ Microsoft 2007 ແຕ່ວ່າຜູ້ໃດໃຊ້ລຸ້ນໃດກະຄ້າຍໆກັນນັ້ນແຫຼະ. ເອົາ ຕູ້ວັງປິດແຟລຊກ່ອນເນາະ ເພາະວ່າມັນ ປິດແຟລຊ ແລ້ວກະເຂົ້າໄປຢູ່ໃນ Microsoft Word ແລ້ວກະບັດນີ້ກະໄປທີ່ລາຍຸດເນາະ ເພັກລາຍຸດ ແລ້ວກະມາທີ່ຊີບ ແລ້ວກະໄປທີ່ສຸດທ້າຍນີ້ຈະເປັນໂໝດໂຕນີ້ເນາະ ເປັນການປັບແຕ່ງດ້ວຍຕົນເອງນະ ຄລິກເຂົ້າໄປເລີຍ ແລ້ວກະມາເບິ່ງໂຕນີ້ເນາະ ໃນຕູ້ວັງອັນໃຫ້ເບິ່ງມື້ກີ້ນັ້ນນະ ມັນເປັນ W ແລ້ວກະມາເບິ່ງຢູ່ພີ້ເນາະ W ນີ້ຈະເປັນລວງກວ້າງ ໂຕນີ້ຈະເປັນລວງສູງເນາະ 10 23 ມາເບິ່ງຢູ່ພີ້ບັດນີ້ນະ ໂຕນີ້ຕູ້ວັງສອນແນະນຳໃຫ້ມັນລະອຽດເນາະ ແລ້ວກະມາໃສ່ 10 ເອົາ 10 ເລີຍ ເພາະວ່າໂຕມັນເຫຼືອໜ້ອຍໜຶ່ງກະຢ່າມັນ ເຮົາເອົາຈຳນວນຖ້ວນ ໂຕນີ້ຈະເປັນ 23 ບັດນີ້ແລ້ວກະມາໂອເຄເລີຍ ໂອເຄຢູ່ດ້ານລຸ່ມນີ້ນະ. ຖ້າຫາກວ່າຜູ້ໃດທີ່ວ່າປັບຂະໜາດເຈຍບໍ່ຖືກນີ້ນະ ປິ່ນອອກມາມັນຈະແຕກເລີຍ ມັນຈະແຕກແບບມະຍຸມະຍະນະ. ສຳຄັນກະເປັນໂຕນີ້ເນາະ ເມື່ອເຮົາເຮັດແບບນີ້ມັນຈະຢູ່ແບບຍາວແບບນີ້ ກະຄືບັດເຊີນຈະຢູ່ ຊອງແຈ້ງການມັນຈະຢູ່ລວງຍາວແບບນີ້ ເຮົາມາປັບໃຫ້ມັນເປັນລວງນອນເນາະ. ໂຕນີ້ກະຫຼາຍຄົນຮູ້ ແຕ່ວ່າຍັງມີອີກບາງຄົນທີ່ວ່າເຂົາຍັງບໍ່ຮູ້ ເຂົາກະເລີຍຖາມເຂົ້າມາ. ບາງຄົນກະວ່າສ່ຳນີ້ກະຍັງມາສອນມາແນະນຳ ມັນເປັນສິ່ງທີ່ວ່າງ່າຍ ຖ້າວ່າເຮົາຮູ້ມັນກະງ່າຍເນາະ ແຕ່ວ່າບາງຄົນທີ່ວ່າເຂົາຢາກຮູ້ຫັ້ນນະ ມັນກະຍາກສຳລັບເຂົາ ເຂົາເຮັດວຽກເນາະ ບາງຄົນກະຢາກແຈ້ງເຊີນແຈ້ງການໄປແນວນີ້ແນວນັ້ນ ແຕ່ວ່າຫາວິທີແນວໃດກະບໍ່ໄດ້ຫັ້ນນະ. ບາງຄົນກະຮູ້ແລ້ວກະບໍ່ເປັນຫຍັງເນາະ ຜູ້ໃດຮູ້ກະເລື່ອນຜ່ານບໍ່ເບິ່ງ ຜູ້ໃດບໍ່ຮູ້ກະເບິ່ງໄປຕາມຕູ້ວັງນີ້ແຫຼະ. ແລ້ວບັດນີ້ມັນມາເປັນແບບນີ້ ເຮົາຈະເຮັດໃຫ້ມັນເປັນລວງນອນ ບັດນີ້ກະເຂົ້າໄປຢູ່ບ່ອນນີ້ ໃຫ້ມັນເປັນລວງນອນແບບນີ້. ມັນເປັນແບບນີ້ແລ້ວບັດນີ້ນະ ແລ້ວເຮົາຈະມາພິມວ່າແຈ້ງເຊີນ ເປັນແຈ້ງເຊີນເລີຍ ມາຕັ້ງຄ່າມັນຢູ່ເຄິ່ງກາງປະມານນີ້. ແລ້ວກະພິມວ່າແຈ້ງເຊີນ ຕູ້ວັງຈະພິມເບິ່ງນະ ແຈ້ງເຊີນ ແລ້ວກະລົງແຖວ ແລ້ວກະພິມທ່ານ ຕູ້ວັງຊິເອົາເປັນຊື່ຕົວເອງເລີຍ. ດີ ແລ້ວບັດນີ້ອັນຂະໜາດໂຕນີ້ນະ ເຮົາຈະປັບຕາມຄວາມເໝາະສົມ ແຕ່ວ່າຈະໄປໃສ່ສີຫຍັງກະແລ້ວແຕ່ ຕູ້ວັງຊິລອງເປັນສີຟ້ານະ ຕາມປົກກະຕິຂອງມັນ ປັບຂະໜາດເປັນ 26 ແລ້ວກະເປັນຕົວໜັງສືເຂັ້ມ ແລ້ວກະໂຕນີ້ຈະຫຼຸດລົງໜ້ອຍໜຶ່ງເນາະ ໂຕນັ້ນເປັນ 26 ໂຕນີ້ກະຕ້ອງເປັນ ສີປະມານນີ້ ມັນຈະງາມ ຫຼືວ່າເອົາຫຼຸດລົງກວ່ານີ້ກໍໄດ້ເນາະ ຜູ້ໃດທີ່ວ່າ 22 ປະມານນີ້ ແລ້ວກໍສັ່ງປິ່ນເລີຍ ປິ່ນເລີຍບັດນີ້ນະ ແລ້ວກໍສັ່ງປິ່ນອອກມາ ຫຼືວ່າຜູ້ໃດຈະເຮັດຫຼາຍຄົນກໍຕ້ອງໄດ້ອັນເຂົ້າໄປໃນຮ່າງຂອງ Excel ຄືອັນຜູ້ໃດທີ່ວ່າເອົາໄຟລ໌ນຳຕູ້ຫວ່າງ ຕູ້ຫວ່າງຈະເຮັດຮ່າງທຸກສິ່ງທຸກຢ່າງໄວ້ ແລ້ວກໍພຽງແຕ່ເຂົ້າໄປ ແລ້ວກໍເຮັດວຽກນັ້ນສະບາຍວ່ອງໄວເນາະ. ຜູ້ໃດທີ່ວ່າເຮັດວຽກກ່ຽວກັບຮ້ານບໍລິການບໍ ຫຼືວ່າອັນວຽກຢູ່ຫ້ອງລາຫ້ອງການກໍແລ້ວແຕ່ເນາະ ຕູ້ຫວ່າງຈະຈັດແຈງອັນວຽກເອກະສານຫັ້ນນະ ມັນຈະງ່າຍຂຶ້ນ ບໍ່ວ່າຈະເປັນວຽກອັນໃດກໍແລ້ວແຕ່ ຕູ້ຫວ່າງໄດ້ຈັດແຈງໄວ້ຢູ່ໃນອັນແຟ້ມເອກະສານຢູ່ພາຍໃນຫັ້ນນະ ຄືພິມບັດເຊີນນີ້ນະ ຕູ້ຫວ່າງກໍມີຮ່າງມັນໝົດທຸກອັນແລ້ວ ພຽງແຕ່ວ່າເຂົ້າໄປ ຍົກຕົວຢ່າງວ່າອັນບັດເຊີນງານດອງເນາະ ຜູ້ໃດຢາກປ່ຽນຟອນປ່ຽນແມ່ນຫຍັງກໍເຂົ້າໄປປ່ຽນ ຜູ້ໃດຢາກອັນປ່ຽນກໍປ່ຽນຊື່ ອັນເຈົ້າພາບ ວັນທີ ເດືອນ ປີ ແລ້ວກໍສະຖານທີ່ອື່ນໆຫັ້ນນະ ແລ້ວບັດນີ້ກໍເຂົ້າໄປຢູ່ໃນຮ່າງ Excel ທີ່ວ່າຕູ້ຫວ່າງຈັດໃຫ້ ແລ້ວກໍປິ່ນອອກມາເລີຍ ມັນກໍສະບາຍ ເຮັດໃຫ້ວຽກເຮົາມັນແລ້ວໄວ 80% ເຖິງ 90% ຫັ້ນນະ ທີ່ວ່າມັນແລ້ວໄວກວ່ານະ. ປິ່ນ ບັດນີ້ນະ ຕູ້ຫວ່າງຊິປິ່ນອອກມາ ແລ້ວກໍໄປຊົມຜົນງານຢູ່ທາງພຸ້ນເນາະ ວ່າມັນຖືກລວງບໍ່ບັດນີ້ນະ. ໄປເບິ່ງທາງເຄື່ອງປຣິນເຕີບັດນີ້ນະ ມາເບິ່ງທາງເຄື່ອງປຣິນເຕີບັດນີ້ນະ ນີ້ມັນຈະອອກມາແບບນີ້ເນາະ ໂຕນີ້ນີ້ ມັນຈະອອກມາແບບນີ້ ໂອເຄເນາະ ບັດນີ້ນະ ໂອເຄ ໂອເຄ ຜູ້ໃດທີ່ວ່າເຫັນວ່າຄລິບນີ້ມັນມີປະໂຫຍດ ກໍສາມາດແຊໄປໃຫ້ອັນຄົນອື່ນໄດ້ຮູ້ໄດ້ເຫັນນຳ ຖ້າວ່າຜູ້ໃດທີ່ວ່າເຫັນວ່າມັນບໍ່ມີປະໂຫຍດກໍບໍ່ເປັນຫຍັງເນາະ ແລ້ວກໍລໍຖ້າເບິ່ງຄລິບຕໍ່ໆໄປ ບາງເທື່ອມັນຖືກອັນເຮົາມີປະໂຫຍດຕໍ່ເຮົາ ກໍສາມາດເອົາໄປນຳໃຊ້ໄດ້ເນາະ ໂອເຄ.